ເປີດດ່ານສາກົນປາງມ່ອນ ທີ່ເຊື່ອມຕໍ່ແຂວງໄຊຍະບູລີ ແລະ ຈັງຫວັດພະເຍົາ. ວັນທີ 1 ກຸມພາ 2020 ທີ່ຜ່ານມາ, ຢູ່ເມືອງຄອບ ແຂວງໄຊຍະບູລີ ໄດ້ຈັດພິທີເປີດດ່ານສາກົນປາງມ່ອນຢ່າງເປັນທາງການ, ໂດຍໃຫ້ກຽດເຂົ້າຮ່ວມພິທີໃນຄັ້ງນີ້ ມີທ່ານ ທອງສະຫວັນ ພົມວິຫານ ຮອງລັດຖະມົນຕີກະຊວງການຕ່າງປະເທດແຫ່ງ ສປປ ລາວ, ທ່ານ ຍັນ ຍົງສີປະເສີດ ຮອງເຈົ້າແຂວງແຂວງໄຊຍະບູລີ ພ້ອມດ້ວຍຄະນະ ແລະ ທ່ານ ກະມົນ ຊຽງວົງ ເຈົ້າແຂວງແຂວງພະເຍົາ ລາຊະອານາຈັກໄທ. ດ່ານປາງມ່ອນ ເມືອງຄອບ ແຂວງໄຊຍະບູລີ ຂອງ ສປປ ລາວ ຕັ້ງຢູ່ເຊິ່ງໜ້າກັບດ່ານບ້ານຮວກ ເມືອງພູຊ້າງ ແຂວງພະເຍົາ ປະເທດໄທ, ເປັນດິນຕໍ່ແຜ່ນທີ່ມີເສັ້ນທາງເຊື່ອມຕໍ່ກັນ. ການຍົກລະດັບຈາກດ່ານປະເພນີເປັນດ່ານສາກົນປາງມ່ອນ ເມືອງຄອບ ແຂວງໄຊຍະບູລີ ແມ່ນຍ້ອນຈຸດດັ່ງກ່າວນີ້ ມີທີ່ຕັ້ງຍຸດທະສາດທາງດ້ານການບໍລິການທາງຜ່ານ ແລະ ການຄ້າໃນລະດັບອະນຸພາກພື້ນ, ເປັນປະຕູສູ່ດ່ານເຊື່ອມໂຍງລະບຽງເສດຖະກິດລະຫວ່າງແປດແຂວງພາກເໜືອ ສປປ ລາວ ຫາພາກເໜືອຕອນເທິງຂອງປະເທດໄທ ນະຄອນຊຽງໃໝ່ ແລະ ຍັງເປັນແລວທາງເຊື່ອມຕໍ່ລະຫວ່າງພາກເໜືອຕອນເທິງຂອງປະເທດໄທກັບເມືອງມໍລະດົກໂລກຫຼວງພະບາງຂອງລາວ, ເຊິ່ງຈະເຮັດໃຫ້ການພົວພັນທາງດ້ານການຄ້າ, ການລົງທຶນ ແລະ ການທ່ອງທ່ຽວລະຫວ່າງສອງແຂວງ ແລະ ແຂວງໃກ້ຄຽງຂອງສອງປະເທດມີຄວາມສະດວກຂຶ້ນກວ່າເກົ່າ, ຊຶ່ງບໍ່ພຽງແຕ່ຈະນຳເອົາຜົນປະໂຫຍດມາສູ່ແຂວງໄຊຍະບູລີເທົ່ານັ້ນ, ແຕ່ຍັງຈະປະກອບສ່ວນເຂົ້າໃນການພັດທະນາລວມຂອງປະເທດລາວ. ທັງນີ້ເພື່ອບັນລຸແຜນຍຸດທະສາດໃນການລຶບລ້າງຄວາມທຸກຍາກ ແລະ ນຳພາປະເທດລາວໃຫ້ຫຼຸດພົ້ນອອກຈາກສະຖານດ້ອຍພັດທະນານຳອີກດ້ວຍ. ໜີ ສຸນັນທະວົງ. ຂ້າພະເຈົ້າທັງສອງໄດ້ຮັບກຽດຢ່າງສູງ ໄດ້ຮັບໜ້າທີ່ເປັນພິທີກອນ. ສິລະປະວັນນະຄະດີຈາກໜ່ວຍສິລະປະຂອງນ້ອງນ້ອຍໂຮງຮຽນມັດທະຍົມສຶກ ຈັງຫວັດພະເຍົາ ລາຊະອານາຈັກໄທ ເຊິ່ງມີບົດຟ້ອນ. ປາງມ່ອນ ເມືອງຄອບ ແຂວງໄຊຍະບູລີ ຂຶ້ນເປັນດ່ານສາກົນ ເຊິ່ງມີລາຍລະອຽດດັ່ງນີ້. ປກທ ປກສ ລົງວັນທີ 5 ທັນວາ 2019 ຂອງກະຊວງຕີ ກໍຖືເປັນກຽດແຈ້ງການຊີ້ນຳຂອງທ່ານນາຍົກລັດຖະມົນຕີ. ກ່ອນອື່ນໝົດ ຂ້າພະເຈົ້າກໍຂໍສະແດງຄວາມຍົກຍໍຊົມເຊີຍມາຍັງການນຳຂອງແຂວງໄຊຍະບູລີ ພ້ອມພາກສ່ວນກ່ຽວຂ້ອງ ທັງສູນກາງ ແລະ ທ້ອງຖິ່ນຂອງລາວ, ໂດຍສະເພາະແມ່ນອົງການເນດາ ທີ່ໄດ້ໃຫ້ຄວາມ ບັນດາທ່ານທີ່ເຄົາລົບ ແລະ ນັບຖື, ແຂວງໄຊຍະບູລີເປັນແຂວງໜຶ່ງທີ່ມີທີ່ຕັ້ງພິເສດ. ທື່ອທີສາມເຂົ້າມາເລີຍ. ອັນນີ້ແມ່ນໜ່ວຍງານອັນນ່າ ແຈ້ງໄປແລ້ວ. ດຽວໄປທະນາຄານຊື່ການ